ເອົ້າ ສະບາຍດີທຸກຄົນເນາະ, ມື້ນີ້ເຮົາກະມາຈຸດສຸມຄືເກົ່າ ພ້ອມກັບທີມງານບ່າວຫຼ້າບ່າວພອນເນາະ. ຄືມື້ນີ້ບ່າວຫຼ້າ ແລະກະບ່າວພອນເນາະທຸກຄົນ ຊິມາຊື້ໂຊລາເຊວໃຫ້ນ້ອງອາເບີຍເພິ່ນ ເພາະວ່າເຮົາຊິໄດ້ປຸກກະທ່ອມໃຫ້ເພິ່ນເນາະທຸກຄົນເນາະ, ປຸກກະທ່ອມໃຫ້ເພິ່ນ. ມື້ນີ້ກະມາຊື້ພ້າ ຊື້ມີດ ແລະກະຊື້ໄພບັດເນາະບ່າວຫຼ້າ. ເອົ້າ ໂດຍ ສະບາຍດີບ່າວຫຼ້າ. ສະບາຍດີ ສະບາຍດີເດີ. ມາຊື້ໄພບັດໃຫ້ເພິ່ນເນາະ. ແມ່ນໆ ແລະກະພ້າເນາະ. ພ້າ ແລະກະເຄື່ອງໃຊ້ເປັນປະເພດອັນ ຜ້າແພ ໂດຍ ແລ້ວກະຢ່າງອື່ນນະໄດ້ແລ້ວແຫຼະ ມີແຕ່ຜ້າໄພບັດ ແລ້ວກະຫົວໂຄມເນາະ ຫຼືຫຍັງ. ແມ່ນ ແລ້ວກະເບິ່ງ ແລ້ວກະມີຫຍັງແດ່ເນາະ ລືມແລ້ວ ເບິ່ງ ຫົວໂຄມ ຫົວໂຄມ ແລ້ວກະມີໂຄມ ໂຊລາເຊວ ໂຊລາເຊວ ແລ້ວກະມີຫຼາຍຢ່າງເນາະ. ໝໍ້ ໝໍ້ ໝໍ້ເຮັດກິນ ໝໍ້ຕົ້ມກິນ ໝໍ້ເຮັດແກງຫັ້ນນະ ເຮັດຢູ່ ໂອ້ ກິນນະ ໝໍ້ແກງ. ບັດນີ້ເຮົາຊິໄດ້ພາທຸກຄົນໄປເນາະ. ອັນ ໃຫ້ບ່າວພອນຊື້ເດີໝໍ້ເດີ. ໂດຍ ໂດຍ ໂດຍ. ນີ້ບ່າວພອນເນາະ ກັບນ້ອງອາເບີຍເພິ່ນທຸກຄົນ. ເອົ້າ ສະບາຍດີບ່າວພອນ. ສະບາຍດີ FC ທາງຊ່ອງບ່າວຍາເນາະ. ໂດຍ ຄືວ່າມື້ນີ້ເຮົາຍັງບໍ່ທັນໄດ້ເມືອເຮືອນນ້ອງເນາະ. ຍັງບໍ່ທັນໄດ້ເມືອເລີຍ ຕັ້ງແຕ່ວານນີ້ເລີຍ. ແມ່ນ ໄປພຸ້ນ ໄປເຮືອນລຸງໂຈ້ຍເນາະ. ແມ່ນແຫຼະ. ແຕ່ວ່າມື້ນີ້ມາຊື້ຜ້າ ແລະ ໄພບັດເນາະ. ໄພບັດ ໄຟໂຊລາເຊວ ຫົວໂຄມ. ໂດຍ. ຕະປຸງຕະປູ ຄ້ອນຕີເລື່ອຍ ຫຼາຍຢ່າງພໍສົມຄວນຢູ່. ເພາະວ່າເຮົາຊິໄດ້ເຮັດກະທ່ອມໃຫ້ນ້ອງເນາະ. ແມ່ນ. ຊິເອົາໄມ້ລຽນລຳຫັ້ນແຫຼະເນາະ. ແມ່ນ ເຮັດຊົ່ວຄາວພໍໄດ້ນອນໄດ້ນະ. ໂດຍ ໂດຍ ໂດຍ. ເພາະວ່າຍັງບໍ່ທັນມີບ່ອນພັກເຊົາລົດ ພາກັນຫອບໄປຫອບມາເຄື່ອງຂອງ. ແມ່ນ ຕອນນີ້ກໍຍັງຢູ່ຈຸດສຸມຄືເກົ່າເນາະ. ແມ່ນ ກັບມາອີກຄັ້ງ. ແມ່ນ ກັບມາອີກຄັ້ງທຸກຄົນ. ໄປ ບ່າວພອນ. ໂອເຄເນາະພີ່ນ້ອງ ດຽວໄປຊື້ໄຟໂຊລາເຊວອັນດັບແລກ. ໂດຍ. ຕອນນີ້ເຮົາໄປຊື້ໂຊລາເຊວທຸກຄົນເນາະ ຢູ່ທີ່ຈຸດສຸມເນາະ ຫຼືວ່າຕະຫຼາດຈຸດສຸມນັ້ນເອງທຸກຄົນ. ບໍ່ຮູ້ວ່າຮ້ານໃດທີ່ມີຜ້າ ແລະ ໂຊລາເຊວເນາະທຸກຄົນເນາະ, ໜ້າຈະເປັນຮ້ານຫວຽດຮ້ານຈີນພຸ້ນແຫຼະເນາະ. ແມ່ນ. ແມ່ນ ແມ່ນ. ເພາະວ່າເຮົາຊິໄປຫາຊື້ເຄື່ອງທີ່ມັນຈຳເປັນເນາະທຸກຄົນ ພໍໄດ້ອັນໃຫ້ນ້ອງເພິ່ນໃຊ້ໄປກ່ອນເນາະ ເຮັດພໍໄດ້ຢູ່ຊົ່ວຄາວກ່ອນແມ່ນທຸກຄົນ. ໂດຍ. ໂຊລາເຊວຮ້ານນີ້ໜ້າຈະມີບໍ່ພອນ? ແມ່ນ. ຖາມເພິ່ນດູ. ໄຟໂຊລາເຊວມີບໍ່? ໄຟແສງອາທິດ. ໄຟໂຊລາບໍ່? ໂຊລາເຊວ. ເອົາທຸກຄົນ ຕອນນີ້ກະມາເບິ່ງໄຟໂຊລາເຊວເນາະ ກັບບ່າວພອນ. ໜ້າຈະມີຢູ່ນະ ບໍ່ຍາກ. ໂດຍ ໜ້າຈະແມ່ນເນາະທຸກຄົນເນາະ. ແມ່ນແຫຼະ. ຈັກວັດ? ອີກ 100 ວັດ ອີກ 200 ວັດ. 200 ວັດ. ເທົ່າໃດເນາະ? 200 ວັດ. ເທົ່າໃດ 200 ວັດນີ້ ຈັກພັນ? 550. 550. ໂຕເທິງນີ້ເດ້ສະ? ໂຕເທິງກໍ 500,000 500,000. ໂຕນີ້ 200 ວັດ 550,000. 500,000 ຖ້ວນໄດ້ບໍ່? ເອົາໂຕນີ້ແຫຼະເນາະ. ແມ່ນ. ຫົວໂຄມມີບໍ່? ມີ ເອົາໂຕນີ້ກ່ອນ. ໂຕນີ້ດີຫຼືຖືກ? ຫົວແບດ ເອົາໂຕນີ້ ໂຕຖືກຫົວແບດເດ້. ແຜ່ນສາກ. ຕ້ອງຫ້າງອີກ. ໂອ້. ຊ່ວມແບບນີ້ ບໍ່ມີໃຜສາ ສາໄວ້ໄດ້. ຄືວ່າມີໃນກ່ອງເຂົາບໍ່ໃສ່ນີ້ເນາະ. ນີ້ກ່ອງກໍນ້ອຍ ກໍແຜ່ນສານ້ອຍ ນີ້ກໍໃຫຍ່ ແຜ່ນສານີ້ໃຫຍ່. ອັນນີ້ຄືຕ່າງຫາກບໍ່? ບໍ່ ຊື້ຫຼັງການ ຢູ່ຫຼັງການນີ້ ລວມກັນ. ເອີ ບໍ່ຕົວະ. ເອົາຫົວໂຄມບັດນີ້ ຫົວໂຄມເອົາຕົວດີຕົວຖືກ. ເອົາຕົວດີ ຕົວໃຫຍ່ຕົວນ້ອຍ. ຕົວໃຫຍ່ ຕົວໃຫຍ່ເນາະ. ເອົ້າ ໄດ້ເລີຍ ມາພີ່ ນີ້ ນ້ອງເບຍ ໄປ ນ້ອງເບີຍ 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 ອ່ານເປັນພາສາໄທ ເປັນນ້ອງເບຍ ແມ່ນ ໄປ ບ່າວພອນ ໄປຍ່າງ ດອກດຽວໜ້າຈະພໍ ແມ່ນ. ຊິເອົາສີຫຍັງຫົວໂຄມ? ເອົາສີເຫຼືອງຫຼືສີແດງ? ແລ້ວແຕ່ ແລ້ວແຕ່. ສີຂາວສະຫວ່າງ ສີຂາວສະຫວ່າງ. ເອົາສີຂາວ ສີຂາວ ເນາະ ໄດ້ໄຟໂຊລາເຊວມາແລ້ວບາດນີ້. ແມ່ນ ດີໃຈບໍ່ບາດນີ້? ໂດຍ. ໂອ້ ຍັງແຕ່ຜ້າ ແລະ ໄພບັດເນາະ ບ່າວພອນ. ແມ່ນ ຮ້ານເພິ່ນກໍໜ້າຈະມີຄົບນະ ບ່າວຍາເອີຍ. ແມ່ນ ກໍຄືຈະເອົາຄົບຊຸດຫັ້ນແຫຼະເນາະ. ໂດຍ ມີຄ້ອນຕີ ຕະປູ ໂອ້ ນີ້ເດ້ໄຟ ໂຕນີ້ກໍດີໄປໃສ່. ແມ່ນ ຢາກໃຫ້ນ້ອງເອົາແບບສ່ຳໃດສ່ຳໜຶ່ງ. ຄັນແບບນີ້ມັນກໍແຮງຢູ່ໄດ໋ ບ່າວພອນ ມັນກໍທົນຢູ່ໄດ໋. ທົນບໍ່? ທົນ ແຕ່ວ່າເຮົາຢ້ານນ້ອງໄປຫາສາກຍາກຫັ້ນນະ. ເພາະວ່າເຮົາຢາກໃຫ້ຊື້ຫົວໂຄມແບບນີ້ແຫຼະ ຕໍ່ໃສ່ສາກເອົາ ຫຼືວ່າໃສ່ອັນນັ້ນຖ່ານເອົາຫັ້ນນະ. ໂອ້ ເຈະ ເຈະໃຊ້ໄດ້ບໍ່? ເຈະໄດ້ ເຈະໄດ້. ໂຊລາເຊວສາກບໍ່ໄດ້. ເອີ ເອົາໂຕນີ້ກໍໄດ້ ເອົາໂຕເຈະໄດ້ກໍໄດ້. ໂຊລາເຊວນີ້ສາກໄດ້ບໍ່? ບໍ່ໄດ້ ບໍ່ໄດ້ ບາງທີມັນມີອັນນ່າ ມັນຕ້ອງມີສາຍສຽບ ບໍ່ມີສາຍມັນເດ້. ແມ່ນ. ຊື້ເຂົາຕ້ອງແທນ ເຮົາຕ້ອງຖາມ. ໂຕນີ້ໄປໄດ້ ໂຕນີ້ມັນຕ້ອງໄປສາກອີກໂຕນີ້. ມັນບໍ່ໄດ້ສາກເລີຍ. ມັນໜາ ເທແລ້ວມາແປງເດ້ ເຂົາມາແປງ ໂຕນີ້ຫັ້ນໃດ. ໂອ້ ໂຕທີ່ເພແລ້ວ ເພແລ້ວເຂົາເຈົ້າມາແປງເດ້. ໂດຍ ແບບວ່າຊື້ໄປບໍ່ດົນ ເວົ້າງ່າຍໆເນາະ. ແມ່ນ ໂຕນີ້ກໍດີ ໂຕນີ້. ເອີ ເອົາໂຕນັ້ນແຫຼະ ໄຕ່ເບິ່ງດູ. ໃສ່ ເພິ່ນໄປຊັ້ນນະ. ໂອ້ ຜູ້ ໄປ ໄປເບິ່ງຢູ່ພີ້ໄປ. ຫົວໃຫຍ່ພຸ້ນລະຫວາ. ບໍ່ຕາ. ອັນນີ້ຫົວໃຫຍ່ບໍ່ນີ້? ເບິ່ງດູ. ໂອ້ ດີສວຍ. ເທົ່າໃດລາຄານີ້ຮະ? 150. 150. ໄຕ່ເບິ່ງດູ. ໂອ້ ແຮງຄັກອີ່ຫຼີເບີຍເອີຍ. ກັນນ້ຳໄດ້ບໍ່? ນີ້ກັນລະ ນີ້ ນີ້ກໍເຄປາເລີຍ ນີ້ ນີ້ເຄປາກໍໄດ້ ນີ້ລະ. ອໍ ກັນນ້ຳໄດ້ ເອີ ກັນນ້ຳ. ເບີຍ ຄັນແບັດໝົດນີ້ໄປສາກນຳເຂົາເຈົ້າໄດ້ບໍ່? ໄດ້ ເອີ ສາກໄດ້ ໄດ້ ເອົາໂຕນີ້ແຫຼະ ບ່າວພອນ. ແມ່ນ ເພາະວ່າຢາກໃຫ້ມັນແຫ້ງແດ່. ໄຟບໍ່ແຫ້ງມັນກໍບໍ່ຄັກ ໄປໃສກະ. ແລ້ວກະຄ້ອນຕີ ຄ້ອນຕີມີບໍ່? ຜ້າມີບໍ່? ມີໝົດ ບ່າວພອນ. ໂອເຄ ເອົາໃນຮ້ານພໍດີແຫຼະ. ໄປ ໄປເບິ່ງ. ປົງໄວ້ນີ້ແຫຼະ. ເມື່ອໃດຈັ່ງໄລ່ລວມບາດດຽວ ເມື່ອໃດຈັ່ງໄລ່ລວມບາດດຽວ. 2,000 ເພື່ອຈະມາຈ່າຍພໍດີ. ໃຊ້ທາງໃດຜ້າ? ອັນນີ້ຄືຄ້ອນຕີເນາະ. ອໍ ເອົາແບບນີ້ບໍ່ ບ່າວພອນ? ນີ້ກໍດີເດ້. ມັນຈັ່ງໃຫຍ່ແດ່ເນາະ. ເທົ່າໃດອັນນີ້ຫະ? 80. 80 ເອົາໄປໄວ້. ຕະກີ້ຄືບໍ່ໄດ້ເປັນຜູ້ ຄ້ອນຕີນີ້ ເອີ ເປັນໄງ? ຄ້ອນຕີ ບໍ່ດີບໍ່? ບໍ່ດີປານໃດກໍໄດ້ເນາະ ບ່າວພອນເນາະ. ທຳມະດາກໍໄດ້ເນາະ. ເພາະວ່າ ໄດ້ບໍ່ຍາງເອີຍ? ຮະ? ຕົວໃດກໍໄດ້ເລືອກ. ຕົວໃດກໍໄດ້ບໍ່? ພໍດີຕອກໄດ້. ເອົາຕົວນີ້ບໍ່? ແມ່ນ. ຕົວນີ້ເທົ່າໃດນີ້? 70. ເອົາ 70 ຈັດໄປ. ວາງນີ້ກໍໄດ້ຕິເນາະ. ໄດ້ ໄດ້ ໄດ້. ເລື່ອຍມີບໍ່ ເລື່ອຍມື? ດຽວຕັດໄມ້ກົມນັ້ນເນາະ ບ່າວຍາ. ແມ່ນ ເພາະວ່າເຮົາຕ້ອງໄດ້ໃສ່ຊ່ວຍກັນ. ໄປຊື້ແລ້ວບໍ່ ໄປນີ້ບໍ່? ເອີ ເທົ່າໃດນີ້ຫະ? 50. ເອົາໂຕເປັນແຂ້ວນີ້ບໍ່ ບ່າວພອດ? ແມ່ນ. ຄືວ່າມັນ ມີແຂ້ວ ມີ. ແມ່ນ ເອົາໂຕເປັນແຂ້ວ ເອົາມາດູ. ເບິ່ງດູໂຕນີ້ມັນເປັນແຂ້ວໃຫຍ່ຢູ່ບໍ່? ແຂ້ວນ້ອຍ ບ່າວພອນ ເອົາໂຕໃຫຍ່ພີ້ເປັນຫຍັງ? ແມ່ນໆ. ເອົາໂຕໃຫຍ່ ແຂ້ວໃຫຍ່ໆພີ້. ແຂ້ວໃຫຍ່ບໍ່? ແຂ້ວໃຫຍ່ເລີຍ. ເພາະມັນຕັດໄມ້ກົມເນາະ ບ່າວຍາ. ໂດຍ ເຮົາຕ້ອງໄດ້ເອົາໄມ້ລຽນລຳກ່ອນເນາະ ພໍໄດ້ໃຫ້ນ້ອງຢູ່ ບ່ອນຢູ່ບ່ອນນອນ ບ່ອນໄວ້ເຂົ້າສານອາຫານແຫ້ງ ເວົ້າງ່າຍໆເນາະ. ແມ່ນໆ. ເທົ່າໃດອັນນີ້? 70. 70. ແມັດນີ້ບໍ່ເອົາກະຢ່າ ບ່າວພອດ ບໍ່ຈຳເປັນ. ຈຳເປັນອີ່ຫຼີກໍຄືຕະປູ ຕະປູນີ້ຈຳເປັນ. ນີ້ເພິ່ນມີບໍ່ມີ? ນີ້ ເອົາຜ້າ ເອົາແຕ່ຜ້າຫັ້ນແຫຼະ ເອົາ ໂຕດ້າມກົມໆ ເອົາ ນ້ອງເບີຍ ສະແດງວ່າໃນຮ້ານເພິ່ນມີຄົບ. ແມ່ນ ເອົາຕະປູບໍ່ພອນ? ຕະປູ ເບິ່ງຕະປູເຮົາຊິບອກ ເອົາຕະປູແປດ ແປດເນາະ ຈັກໂລໜຶ່ງເນາະ ຈັກໂລໜຶ່ງ ເອົາວ່າແປດ ໂດຍ ເດ້ ມັນເປັນເຫຼັກຕົວນີ້ ເອົາດີເນາະ ຕະປູແປດ ຄັນຕະປູໜ້ອຍມັນກະຊິບໍ່ເຖິງໄດ້ໄມ້ກົມ ແມ່ນ ຕະປູແປດ ເອົາໂລໜຶ່ງເນາະ ເອົາໂລ ຈັກໂລໜຶ່ງ ຫຼືວ່າຊິເອົາໂຕ 10 ນີ້ບໍ່ ມັນຈັ່ງຍາວ ມັນຈັ່ງຍາວ ອັນນີ້ 12 ໂຕນີ້ 12 ກະດີໄດ໋ 12 ບໍ່ ດີຢູ່ ມັນຈັ່ງແໜ້ນ 12 ເນາະ ເອົາ 12 ຫັ້ນແຫຼະ ເພາະວ່າໄມ້ມັນກົບມັນໃຫຍ່ຢູ່ແລ້ວ ເພາະວ່າເຮົາແບບວ່າມັນແນບກັນເລີຍຊີ້ເນາະ ແມ່ນ ເອົາ 12 ໂອເຄ ເອົາຕະປູ 12 ໃນໂລໜຶ່ງ ຍັງແຕ່ຜ້າບັດເນາະ ບ່າວຍາ ບັດນີ້ ແມ່ນ ຜ້າບັດກໍປະມານຈັກຜືນໜຶ່ງ ໂດຍ ຈັ່ງໃດກໍຂໍໂທດຂໍອະໄພທຸກຄົນເນາະ ເປັນຫວັດເນາະ. ເອົາຕະປູນີ້ເດີ ໂລໜຶ່ງ ຕະປູ 12 ເຊືອກ ເອົາໄວ້ດຶງບໍ່? ດຶງຫຍັງ? ດຶງຜ້າບັດ ໂອ້ ແມ່ນໆໆ ເອົາເຊືອກໜ້ອຍນີ້ ເອົາປະມານວ່າກຳໜຶ່ງ ຫຼືສອງກຳນີ້ກໍໄດ້ ມີບໍ່ ໂຕເປັນກຳເອື້ອຍ? ມີ ມີ ມີບໍ່? ເອີ ເອົາໂຕເປັນກຳເນາະ ເອົາໂລໜຶ່ງບໍ່? ເອົາໂລໜຶ່ງ ເບິ່ງຊະກັນເດີ ບ່າວພອນວ່າມັນຊິຫຼາຍຢູ່ບໍ່? ໂອ້ ຕະປູອີ່ຫຍັງອັນນີ້ ຕະປູ 12 ບໍ່? ວ້າ ບໍ່ຍາວໂພດບໍ່ເຮີ້ຍ? ເອົາເທົ່າໃດ? ຕະປູ 10 ບໍ່? ເອົາ 10 ເອົາ 10 ຍາວຂະຫຼາດເອົາອີກແລ້ວເນາະ ຍາວຂະຫຼາດເລີຍ. ຖ້າມັນໃຫຍ່ກໍຕໍ່ ເປັນຫວັດຍັງບໍ່ດີຢູ່ ເພິ່ນເອີຍ ສ່ຳນີ້ໜ້າຈະພໍດີຢູ່. ເອົາ ຖືໄປແມ່ນເອົາເບີຍ ສອນເອງ ເອົາເອງໂລດ ມັນຈະບໍ່ຍາກ ຢ່າມັນຂາດເນາະ ບ່າວພອນເນາະ. ເຄີຍເຮັດໄດ໋ ໃສ່ມໍເຕີໄຊມັນຂາດ ແລ້ວຕິດລົດຫົວຊ້ຳ ຢຽບເອງ ເຄີຍບໍ່? ແພບັດມີບໍ່ເອື້ອຍ? ມີ ອາຈານ ເອົາໃຫຍ່ສຸດ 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 ມີແຕ່ເຈົ້າຕາ ເອົາທັບເທົ່າໃດແຫຼະ 4 ແມັດ 4 ຄູນ 4 4 ຄູນເທົ່າໃດ 4 ຄູນ 8 4 ຄູນ 9 ເອົາຈັກແມັດ? ຮົາວ່າ 4 ແມັດກໍພໍແລ້ວບໍ່ພອນ? 4 ຄູນ 4 ເນາະ. 4 ຄູນ 4. ໄປໄລ່ເງິນບາດນີ້ບໍ່ພອນ. 4 ຄູນ 4. ຫາແນວມັດໃຫ້ແດ່ເດີ ໃສ່ກະສອບ ມີບໍ່ກະສອບ? ໃສ່ກະສອບໃຫ້ແດ່. ເອົ້າ ທຸກຄົນ ບັດນີ້ຊິໄປເບິ່ງໄລ່ເງິນວ່າໝົດຫຼາຍປານໃດເນາະ. ໃສ ລວມຢູ່ໃສ? ຢູ່ພຸ້ນບໍ່? ໂອ້ ທາງເພິ່ນໄລ່ຢູ່. ໂອ້ ຍັງມີຢູ່ໄດ໋ບາງງານ. ຫຍັງ? ໂອ້ ລະເບີດໜ້ອຍ. ຫົວໂຄມກໍໄດ້ແລ້ວເນາະ ບໍ່ພອນ? ແມ່ນ ໄດ້ຄົບໝົດແລ້ວ. 1,220,000 ມັນ ເທົ່າໃດ? 1,220,000. 1,220,000. ຫຼຸດໄດ້ບໍ່? ໃຫ້ 1,200,000 ໃຫ້ 1,200,000 ກໍໄດ້ເນາະ. 1,200,000 ກໍໄດ້. ລ້ານຖ້ວນເນາະ. ບໍ່ໄດ້. ໄດ້ແຕ່ 1,200,000 ຫຼຸດ 2,000 ກີບ ຫຼຸດ 2,000 ກີບ ເພິ່ນວ່າບໍ່ພອນ. ເອົາ ໂອເຄເນາະພີ່ນ້ອງ ຄືຊິຄົບໝົດແລ້ວລະເນາະ ບ່າວຍາເນາະ. ໂດຍ ໜ້າຈະຄົບ ຄົບໝົດແລ້ວ. ລ້ານຊາວ ລ້ານຊາວ 1,200,000. 20,000. 1,200,000. ລາວ 1,200,000 ກີບ. ຈັກດີຈັກບໍ່. ມື້ນີ້ໜ້າຈະແລ້ວເນາະ ບໍ່ພອນເນາະ. ແລ້ວ ບໍ່ ມັນບໍ່ໄດ້ຍາກປານໃດເນາະ. ແມ່ນ ໄມ້ລຽນລຳ ມີແຕ່ໄປເວົ້າກັບເອື້ອຍເພິ່ນເນາະ ວ່າຊິໃຫ້ຢູ່ບໍ່ໃນຮົ່ມມ່ວງຫັ້ນເນາະ. ແມ່ນແຫຼະ. ເພາະວ່າເຮົາຕ້ອງເຮັດໃນຮົ່ມມ່ວງຫັ້ນແຫຼະ ມັນຈັ່ງດີ ມັນຈັ່ງໃກ້ເພິ່ນແດ່ ໃກ້ຖຽງນາເພິ່ນແດ່. ມັນເຊັດເລີຍບໍ່? ຫຼາຍເຕີບພີ່ນ້ອງເອີຍ. ແມ່ນ ໄປ ອັນນີ້ອອກພຸ້ນເລີຍ. ເຈົ້າແບກບໍ່? ໄດ້ແລ້ວທຸກຄົນເອີຍ ບາດນີ້ເນາະ ຄືອັນສິ່ງທີ່ເຮົາຕ້ອງການຄືຄົບໝົດແລ້ວພີ່ນ້ອງ ມີແຕ່ເຮົາຊິໄດ້ລົງມືຢູ່ເຮືອນເພິ່ນພຸ້ນແຫຼະເນາະ ເພາະວ່າອັນນ້ອງເພິ່ນຢູ່ໃນເຄືອຈານ ເຮົາກໍບໍ່ຢາກໃຫ້ຢູ່ ເພາະວ່າຊ່ວງນີ້ມັນກະເລີ່ມຊິເຂົ້າລະດູຝົນແຫຼະທຸກຄົນ ຢ້ານຝົນຟ້າອາກາດ ໄມ້ຮອກໄມ້ຫັກຂຶ້ນມາ ໂອ້ຍ ເປັນງານໃຫຍ່ທຸກຄົນເອີຍ ເພາະວ່າທາງນ້ອງເພິ່ນນີ້ກະເດັກນ້ອຍກໍວ່າແມ່ນເນາະທຸກຄົນເນາະ ຍັງເປັນເດັກຢູ່ ອາຍຸ 14 ປີ ບໍ່ມີຄົນອົບຮົມສັ່ງສອນເນາະ ເພິ່ນກະຈະເປັນຄົນແບບນີ້ແຫຼະເນາະ. ຍັງໝໍ້ບໍ່ບັດນີ້ບໍ່ຍາ? ໂອ້ ໝໍ້ ແມ່ນ ມື້ວານນີ້ບໍ່ໄດ້ເອົາໝໍ້. ໂດຍ ໃນນີ້ມີບໍ່ ໃນນີ້ໝໍ້? ໝໍ້ກໍເອົາໝໍ້ ໝໍ້ແກງ ໝໍ້ແກງນີ້ແຫຼະ ກັບຖ້ວຍ ຖ້ວຍບ່ວງນັ້ນແຫຼະ ຖ້ວຍບ່ວງ. ນີ້ ມາເບິ່ງໃນນີ້ດູບໍ່ພອນ ໝໍ້ມີບໍ່ໝໍ້? ໝໍ້ບໍ່? ໝໍ້ແກງນີ້ ໂອ້ ນີ້ເດ້ນີ້ ໃຫຍ່ກວ່ານີ້ມີບໍ່? ໃສ? ໂອ້ ໃຫຍ່ໂພດອັນນະ ຫຼຸດຫັ້ນໜ້ອຍໜຶ່ງ ມັນໃຫຍ່ໂພດບໍ່ພອນອັນນະ? ໂຕນັ້ນພໍດີ ນີ້ ໂຕນີ້ພໍດີ. ໂອ້ໂຫ ໂອ້ ນ້ອງເພິ່ນດີໃຈ ດີໃຈບໍ່? ດີໃຈ. ເທົ່າໃດນີ້ຫະ? ມີຜ້າອັດພ້ອມບໍ່? ມີ. ຜ້າອັດມີບໍ່? ເອົາໜ່ວຍນີ້. ຖ້ວຍຢ່າງມີບໍ່? ຖ້ວຍຢ່າງ. ໂອ້ ນີ້ເດ້ ບ່າວພອນ ຖ້ວຍເນາະທຸກຄົນເນາະ. ບໍ່ຢາກທຸກໄດ້ແບບນີ້ເນາະ ງາມ. ສອງ ສີ່ ຫົກ ເອົາຫົກ ບ່າວພອນ. ເອົາຢ່າງລະຫ້າໃບ ຖ້ວຍນ້ອຍຫ້າ ຖ້ວຍໃຫຍ່ຫ້າ. ຫ້າບໍ່ນີ້ ຫຼືຫົກ? ຫົກເອົາອອກນີ້. ແລ້ວກໍຈົນໂທລະທັດແລ້ວມີຜູ້ບ່າວມັກ. ຢ່າງລະຫ້າເນາະ ເອົານີ້ ໂອເຄ ແລ້ວກະບ່ວງ ບ່າວພອນ. ບ່ວງກັບໜຶ່ງ. ເອົາບ່ວງກັບໜຶ່ງອ້າຍ. ຂາຍດີເນາະ. ໂດຍ. ສະແດງວ່າໃນບ່ອນນີ້ຈຸດສຸມດີ. ເພາະວ່າຈຸດສຸມນີ້ມັນຈາກຄົນບໍລິເວນນີ້ມາຊື້ນີ້ໝົດ ແຕ່ກີ້ເປັນບ່ອນຕະຫຼາດນີ້ມັນຈະໜ້ອຍ ເອົາກັບໜຶ່ງ ມັນຈະໜ້ອຍໄດ໋ບ່າວພອນ ເພາະວ່າແຕ່ບ່າວສັນຍາເຄີຍຄ້າຂາຍມາກ່ອນ ເຄີຍໄປຫາສົ່ງເຫັດສົ່ງຮອນແຕ່ກີ້. ສະແດງວ່າຄັນຜູ້ໃດອ່ານເສດຖະກິດຖືກນີ້ດີເນາະ ແບບມາເຊົ່າກ່ອນໝູ່. ໂດຍ. ແລ້ວຄືມື້ນີ້ກໍໄດ້ຂາຍດີເດ້. ໄດ້ຂາຍດີ. ໂອ້ ສະຫຼາດ. ແມ່ນ ສ່ວນມາກແລ້ວຈະມີຮ້ານຈີນຫຼາຍກວ່າ ສ່ວນມາກຄົນລາວເຮົາໜ້າຈະບໍ່ຫຼາຍປານໃດ ເພາະວ່າ ເພິ່ນບໍ່ມີທຶນກັນ. ບໍ່ມີທຶນ. ບາງທີເນາະ. ແມ່ນ ຜູ້ໃດໃຫຍ່ແລ້ວກໍຜູ້ນັ້ນໄດ້ນະ ເວົ້າງ່າຍ. ແມ່ນ ແມ່ນ ຄວາມເວົ້າຍາກ. ໂດຍ. ເອົ້າ ໜ້າຈະຄົບເນາະ ເວົ້າຍາກບັດນີ້. ແມ່ນ. 180. 180 ເທິງບ່ວງເທິງຖ້ວຍຄົບໝົດ. ໂອ້ ໜ້າຈະພໍເນາະ ບ່າວພອນ ບັດນີ້ເນາະ. ໜ້າຈະພໍຄົບ. ເອົາເນາະ ເອົາດີເດີ ຢ່າມັນແຕກ ຢ້ານໂຊລາເຊວແຕກເນາະ. ແມ່ນ. ດີໃຈບໍ່? ດີໃຈບໍ່ ຊິໄດ້ເຮືອນເອງແຫຼະ? ດີໃຈ. ຊິໄດ້ເຮືອນກໍວ່າແມ່ນເນາະ ບ່າວພອນ ພໍໄດ້ຢູ່ເນາະ ກະທ່ອມນ້ອຍຫັ້ນແຫຼະທຸກຄົນເອີຍ ພໍໄດ້ຢູ່. ຄືວ່າຈັ່ງໃດຊະ ຄ່ອຍເຮັດຄ່ອຍໄປເນາະ ບ່າວພອນ. ແມ່ນ. ໂດຍ. ຄ່ອຍໄປເລື້ອຍໆ ດຽວກະເປັນຮູບເປັນຮ່າງເອງເນາະ. ໂດຍ. ເອົ້າ ໂດຍ ເນາະ ວ່າສັນຍາແລ້ວແຫຼະບັດນີ້ ມີແຕ່ວ່າພຸ້ນແຫຼະ ຊິໄປລວບລວມຂອງຢູ່ພຸ້ນແຫຼະ. ແລ້ວກະຊິໄດ້ກັບບ້ານເນາະ. ແມ່ນ. ໂດຍ. ເອົາ ທຸກຄົນ ບັດນີ້ເຮົາກະຊິໄປລວບລວມຂອງເນາະ ຂອງທີ່ເຮົາຊື້ແຕ່ເມື່ອວານນີ້ກະຄືຍັງທັນໄດ້ເມືອເທື່ອທຸກຄົນເອີຍ ຍັງທັນໄດ້ເອົາເມືອເນາະ ເພາະວ່າເຮົາໄປບ້ານລຸງໂຈ້ຍເລີຍ ແລ້ວກະກັບມາຊື້ໂຊລາເຊວໃໝ່ອີກ. ບັດນີ້ເຮົາກະຈະໄດ້ກັບກະທ່ອມນ້ອງເພິ່ນແຫຼະເນາະທຸກຄົນເນາະ ເຮົາຊິໄດ້ໄປເຮັດກະທ່ອມອີກ ໃຫ້ພີ່ໆນ້ອງໆໄດ້ເບິ່ງນຳກັນຫັ້ນແຫຼະ. ທາງນີ້ກະເປັນບ່າວຫຼ້າທີ່ເຝົ້າຢູ່ເນາະທຸກຄົນເນາະ ເວົ້າງ່າຍໆ ໃຫ້ເພິ່ນຢູ່ເຝົ້າ. ໜ້າຈະຄົບແລ້ວບ່າວຫຼ້າເອີຍບັດນີ້. ສະບາຍດີ ສະບາຍດີ. ເອົາ ສະບາຍດີ. ເອົາ ວາງ ວາງ ວາງໄວ້. ໜ້າຈະຄົບແລ້ວທຸກຄົນເອີຍ. ເອົາ ບັດນີ້ກໍບໍ່ມີຫຍັງຫຼາຍເນາະບ່າວພອນ ເຮົາກໍຊິໄດ້ໄປບ້ານນ້ອງເພິ່ນແລ້ວເນາະ. ແມ່ນ. ໂອເຄ. ແມ່ນ. ເອົາ ທຸກຄົນ ຄລິບນີ້ຂໍກ່າວຄຳວ່າສະບາຍດີ. ຂໍຕິດຕາມຕໍ່ໄປເດີພີ່ນ້ອງເດີ. ໂດຍ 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 ໂດຍ. ເອົາ ສະບາຍດີບ່າວຫຼ້າ. ສະບາຍດີ ສະບາຍດີ. ເອົາ ສະບາຍດີນ້ອງ. ສະບາຍດີ. ຝາກຕິດຕາມຄລິບຕໍ່ໄປທຸກຄົນ ເພາະວ່າເຮົາຊິເຮັດກະທ່ອມ ຊິເຮັດແນວໃດແດ່ເນາະ. ແມ່ນໆ. ຖ້າລຸ້ນນຳກັນເລີຍ.